ດສາມສີ່ລ້ານ ປີນີ້ ເອົາປີເກີ ຄົນຫຼໍ່ນີ້ເພິ່ນກໍໃຫ້ຄວາມສົນໃຈເນາະ ຂ້າລູກຂ້າຫຼານກໍມາເບິ່ງ. ເຮົາເອົາຜ້າຢາງແລ້ວ ເຮົາກໍເອົາດິນມາຖົມ. ຈາກສຳເລັດແລ້ວ ເຮົາກໍຊິເວົ້າເລື່ອງທິດສະດີໃນການລ້ຽງ ຖືວ່າສຳເລັດແນວໃນການຂັ້ນຕອນເອົານ້ຳລົງ ຖືວ່າປະມານເລັກໆນ້ອຍໆນີ້ ຖືວ່າເຮົາລ້ຽງປະມານ ທັກທາຍສະບາຍດີເນາະ ຖືວ່າໄດ້ເດີນທາງມາບ້ານບາງ ເມືອງນອງ ມາຝຶກອົບຮົມກ່ຽວກັບການລ້ຽງກົບເນາະ ມາເບິ່ງບັນຍາກາດໃນການກະກຽມສະຖານທີ່ລ້ຽງກົບຂອງຊາວບ້ານທີ່ຢູ່ບ້ານບາງນີ້ ກຳລັງກະກຽມຈະຂຸດບໍ່ດິນ. ສ່ວນຫຼາຍແມ່ນຊາວໜຸ່ມໃນບ້ານເນາະ ທີ່ວ່າມາຊ່ວຍກັນ. ນີ້ແມ່ນຫົວໜ້າທີມເນາະ ຖືວ່າກອດເອິກສັ່ງຢ່າງດຽວ ເພິ່ນວ່າ. ຫຍອກໆເນາະ ແມ່ນລູກຫຼານຂອງເຮົາເອງເນາະ ເພິ່ນມານຳພໍ່ເພິ່ນມື້ນີ້. ສຳລັບຄູຝຶກມື້ນີ້ກໍແມ່ນທາງອາຈານ ສີສົມພອນ ສູນການສຶກສານອກໂຮງຮຽນເມືອງນອງຂອງພວກເຮົາ. ອ້າວ ຖືວ່າລົງມືຂຸດແລ້ວເນາະ ສຳລັບຂຸດບໍ່ລ້ຽງກົບຂອງພວກເຮົາກຳລັງກະກຽມກັນຢູ່. ເຮົາຈະເຮັດບໍ່ສາທິດໃນການຝຶກອົບຮົມຄັ້ງນີ້ ຖືວ່າການອະທິບາຍຂອງອາຈານ ສີສົມພອນ ກໍຄືການຂຸດບໍ່ຕ້ອງໃຫ້ມັນເໝາະສົມ ໄລຍະ ຄວາມເລິກ ຂະໜາດຕ່າງໆເນາະ. ຖືວ່າທາງຄູຝຶກ ອາຈານ ສີສົມພອນ ເພິ່ນລົງມືເອງເນາະ ຊ່ອຍທາງລູກບ້ານມື້ນີ້ ຫຼືວ່າເພິ່ນສາທິດເນາະ. ຖືວ່າມີສ່ວນຮ່ວມເນາະ ສຳລັບຄູຝຶກກໍຕ້ອງຊ່ອຍກັນ ຖ້າບໍ່ຊ່ອຍມັນຈະບໍ່ສຳເລັດ. ສະນັ້ນຕ້ອງຊ່ອຍກັນເນາະ ສຳລັບອາຈານ ສີສົມພອນ ເພິ່ນວ່າມື້ນີ້ ຈັດໄປມື້ນີ້ ເພິ່ນວ່າ ອອກກຳລັງກາຍນະ ຈັກບາດຈັກໃດ ເພິ່ນວ່າ ຂຸດຢ່າງດຽວ. ກຳລັງກະກຽມບໍ່ກັນຢູ່ ກຳລັງໃກ້ສຳເລັດແລ້ວ ເຮົາກໍຈະມີການວາງເນາະ ວາງເສົາ ວາງເສົາແລ້ວ ເຮົາກໍຈະເອົາຕາໜ່າງມາໃສ່ ໃສ່ແພປູເນາະ ແມ່ນບໍ່ອາຈານ? ແມ່ນ. ຜ້າປູ ເຮົາຜ້າປູ ຜ້າຢາງປູ ເພື່ອຈະເປັນບ່ອນເກັບນ້ຳ. ໂຕນີ້ແມ່ນການລ້ຽງກົບແບບໃດໂຕນີ້ນະ? ໃສ່ອ່າງບໍ່ ຫຼືໃສ່ຫຍັງ? ໃສ່ຜ້າຢາງ. ໂອ້ ການລ້ຽງກົບໂຕນີ້ແມ່ນ ອະທິບາຍແດ່ອາຈານວ່າເຮັດລ້ຽງໃສ່ຫຍັງນີ້? ລ້ຽງໃສ່ແພ ຜ້າຢາງ ໃສ່ຜ້າບັດເນາະ ຜ້າບັດ ຂຸດອ່າງແລ້ວເອົາຜ້າບັດວາງລົງ ວາງລົງກໍເອົານ້ຳໃສ່ ແລ້ວກໍເອົາກົບລົງ. ໂອ້ ເອົາແບບປະຖົມປະຖານເນາະ ງ່າຍໆເນາະ ສາມາດລ້ຽງໄດ້ເນາະ ແບບນີ້ກໍເນາະ. ສາມາດລ້ຽງໄດ້. ຖືວ່າມື້ນີ້ກໍທາງຫົວໜ້າສູນເພິ່ນກໍລົງມືເອງເນາະ ມາຊ່ວຍທາງອາຈານ ສີສົມພອນເນາະ. ຖືວ່າມີການສະຫຼັບປ່ຽນກັນເນາະ ໃນການຂຸດ ຖືວ່າທາງນີ້ແມ່ນກອງເຊຍເນາະ ໃຫ້ກຳລັງໃຈເນາະ. ທາງນີ້ຖືອາຈານ ລິນທອງ ກຳລັງເອົາຂະໜົມມາໃຫ້ລູກໃຫ້ຫຼານຢູ່ນີ້ເນາະ ພໍໄດ້ກິນ ແລ້ວກໍນັ່ງເບິ່ງພໍ່ແມ່ທີ່ມາເຮັດວຽກ ຫຼືວ່າມາຝຶກອົບຮົມໃນຄັ້ງນີ້ ໃນການລ້ຽງກົບຢູ່ໃນບ້ານບາງຂອງເຮົານີ້ເນາະ. ບໍ່ກົບຂອງເຮົາກຳລັງຈະງາມແລ້ວ ກຳລັງເປັນຮູບເປັນຮ່າງແລ້ວ. ໃຜອາຍບໍ່ໄດ້ກິນຂະໜົມເດີ. ບອກແລ້ວ ໃຜອາຍບໍ່ໄດ້ກິນຂະໜົມເດີ. ເອົາ ຈາລິນ ຈາລິນ ເອົາ ຢາຍຂະໜົມນັ້ນ. ເດ້ ຈາລິນເອົາຂະໜົມມາແລ້ວເນາະ ເອົາຂະໜົມມາໃຫ້ລູກໃຫ້ຫຼານພໍໄດ້ອົມ. ອົມຫຍັງ? ອົມເຊຍພໍ່ ພໍ່ກຳລັງຂຸດ ກຳລັງຂຸດບໍ່ກົບຢູ່. ເອົາ ຜູ້ລະກ້ອນສອງກ້ອນລູກ ພໍໄດ້ອົມ. ຈາລິນ ຈາລິນ ຂ້ອຍນະຍັງບໍ່ໄດ້ເດີ ໃຫ້ຂ້ອຍແດ່ເດີ. ຂໍແດ່ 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 ອັນໜຶ່ງ. ໂອ້ ຂອບໃຈເດີ ໄດ້ກິນແລ້ວນີ້. ຈາລິນເອົາໃຫ້ແລ້ວນີ້ ອົມກ່ອນເດີ. ຊິແຊບຢູ່ບໍ່ນີ້? ໂອ້ ແຊບອີ່ຫຼີເນາະ ສົມພໍຈາລິນເອົາມາໃຫ້ກິນເນາະ. ຖືວ່າທາງນາຍບ້ານເພິ່ນກໍຊີ້ນຳນຳພາເນາະ ມື້ນີ້ທາງນາຍບ້ານເພິ່ນນີ້ພາລຸຍເນາະ. ນາຍບ້ານບຸນມາ ແນມມາແດ່ ໂອ້ຍ ຝາກແດ່ເຖິງໂຄງການແດ່ ຝາກເຖິງໂຄງການແດ່ ລາວກາລີວ່າໃດ? ຂອບໃຈແລ້ວ ອັນນີ້ທາງໂຄງການລາວກາລີນີ້ ແປວ່າສົ່ງເສີມມາການລ້ຽງກົບອີກ ໃຫ້ປະຊາຊົນ ແບບວ່າຊາວບ້ານຮູ້ເຂົ້າໃຈວ່າການແກ້ຊີວິດການເປັນຢູ່ຂອງປະຊາຊົນ ອັນນີ້ດີ ເຮົາກໍຊົມເຊີຍ. ທາງຊາວບ້ານກໍຊວນຮ່ວມ ເຂົາບໍ່ໄດ້ປະ ທັງຍິງຊາຍເດັກນ້ອຍໄປເບິ່ງແດ່ ແບບການແກ້ຊີວິດການເປັນຢູ່. ເອົາ ຂອບໃຈ ຂອບໃຈ. ຊາວໜຸ່ມບ້ານເນາະ ແມ່ຍິງບ້ານເນາະ ຖືວ່າມາຮ່ວມໃນຄັ້ງນີ້ ຖືວ່າ ໂອ້ ເປັນບັນຍາກາດທີ່ອົບອຸ່ນດີເນາະ ສຳລັບການຮ່ວມກັນຄັ້ງນີ້ເນາະ. ຖືວ່າແມ່ເຖົ້າເພິ່ນກໍອຸ້ມລູກອຸ້ມຫຼານເນາະ ມາເບິ່ງໃນການລ້ຽງກົບມື້ນີ້ ເພິ່ນກໍໃຫ້ຄວາມສົນໃຈເນາະ ຂ້າລູກຂ້າຫຼານກໍມາເບິ່ງມື້ນີ້ ເພິ່ນວ່າ ເຮັດຈັ່ງໃດໃນການລ້ຽງກົບ. ໃກ້ແລ້ວ ໃກ້ສຳເລັດແລ້ວ ໜອງພວກເຮົາ ໜອງສາທິດ ໃນການຝຶກອົບຮົມຄັ້ງນີ້ ກຳລັງຂຸ້ນຂ້ຽວແລ້ວ ກຳລັງໃກ້ຊິແລ້ວ ຫຼັງຈາກນັ້ນເຮົາກໍຈະວາງແພຢາງລົງ ແລ້ວກະຂຸດເສົາເອົາຕາໜ່າງເນາະ ອ້ອມ ແລ້ວຈະເອົານ້ຳເຂົ້າໄປ ແລ້ວກະເອົາກົບລົງ ສາທິດໃນການລ້ຽງວ່າໃຫ້ອາຫານຈັ່ງໃດເນາະ ແຕ່ລະມື້ຕ້ອງເຮັດໃດແດ່ ກຳລັງ ຄົນຫຼໍ່ເດີນີ້ເດີ ຄົນຫຼໍ່ປະຈຳບ້ານ ບ້ານບາງເດີ ຜູ້ຝຶກກຳລັງເກັບລາຍລະອຽດເນາະ ສຳລັບອາຈານສີສະພອນ. ບໍ່ ເຮົາໃກ້ຈະແລ້ວແລ້ວ ຖືວ່າສຳເລັດແລ້ວ ມີແຕ່ຖ້າເອົາອຸປະກອນລົງບາດນີ້. ສຳລັບປະຊາຊົນຢູ່ນີ້ກໍຖືວ່າໃຫ້ຄວາມສົນໃຈດີເນາະ ເພາະວ່າມາເບິ່ງ ມາຕິດຕາມການສາທິດການລ້ຽງກົບ. ມາຮອດຂັ້ນຕອນວາງທໍ່ລະບາຍແລ້ວ ອາຈານສີພອນກຳລັງວາງທໍ່ ຖືວ່າກຳລັງສຳເລັດໃນການວາງທໍ່ແລ້ວ ເຮົາຈະເຮັດຂັ້ນຕອນຕໍ່ໄປ ຂັ້ນຕອນໃນການວາງຜ້າຢາງລົງແລ້ວ ເຊັກລາຍລະອຽດໃນການຈະວາງຜ້າຢາງລົງ. ຫຼັງຈາກພວກເຮົາເຮັດບໍ່ແລ້ວ ພວກເຮົາຈະເວົ້າເລື່ອງທິດສະດີໃນການລ້ຽງກົບ ຂັ້ນຕອນຕໍ່ໄປໃນການລ້ຽງກົບວ່າເຮົາຊິເຮັດຈັ່ງໃດແດ່. ຜ້າຢາງລົງແລ້ວ ພວກເຮົາກໍເອົາດິນມາຖົມ ຖົມຂອບ ເພື່ອບໍ່ໃຫ້ຜ້າຢາງເໜັງຕີງ. ຖືວ່າມີການຮ່ວມມືກັນແລ້ວໃນການຖົມບໍ່ ສຳລັບຜູ້ມາຝຶກອົບຮົມເນາະ ສຳລັບຊາວບ້ານຂອງພວກເຮົາ ຖືວ່າໃຫ້ຄວາມໃຈຫຼາຍເນາະ ສຳລັບມື້ນີ້. ໂອ້ ເປັນບັນຍາກາດທີ່ມ່ວນຊື່ນມື້ນີ້. ໂອ້ ຄັກຫຼາຍ ຄັກຫຼາຍ. ແປງຂອບໃຫ້ມັນງາມ ເກັບລາຍລະອຽດແລ້ວ ກໍຈະເປັນຂັ້ນຕອນຕໍ່ໄປ ຄືຈະເອົາຜັງເສົາບໍ່ ອາຈານສີພອນ? ເນາະ ເຮັດຮົ້ວ ມັນເຮັດຮົ້ວ ເອົາຕາໜ່າງເຂົ້າ ເພື່ອຢ້ານກົບໜີ. ຂັ້ນຕອນເນາະ ຂຸດຂຸມວາງຫຼັກ ທີ່ວ່າວາງເສົາປະມານເຈັດເສົາ ຈາກນັ້ນມັນກໍຈະກາງຕາໜ່າງຢາງ ເພື່ອບໍ່ໃຫ້ກົບອອກ. ອາຈານສີພອນກຳລັງກະກຽມຢູ່ ກຳລັງແທກຕາໜ່າງຢາງຢູ່. ຂັ້ນຕອນກະກຽມຫຼັກ ແລ້ວກະແທກຂະໜາດ ພໍຈະເອົາລົງຜັງ ແລ້ວຈະວາງຕາໜ່າງແລ້ວ. ຂັ້ນຕອນຕໍ່ໄປແມ່ນການເຮັດຮາວ ປະກອບຮາວ ແລ້ວກະວາງຕາໜ່າງກະສຳເລັດ. ຖືວ່າສຳເລັດແນວໃນການວາງຕາໜ່າງ. ຂັ້ນຕອນຕໍ່ໄປແມ່ນເຮົາຈະເປັ່ງນ້ຳລົງບໍ່ລ້ຽງກົບແລ້ວ ຈາກນັ້ນເຮົາຈະເອົາກົບລົງເລີຍ ລົງລ້ຽງເນາະ. ຂັ້ນຕອນເອົານ້ຳລົງແລ້ວບາດນີ້. ສຳລັບນ້ຳເຮົາໃຊ້ນ້ຳບາດານໃນການເປັ່ງລົງອ່າງ. ຂັ້ນຕອນເອົາກົບລົງປ່ອຍບາດນີ້. ເອົາ ບໍ່ໄດ້ອະທິບາຍໄດ້ໄໝເດີ ຊິອະທິບາຍເລື່ອງການຂັ້ນຕອນ. ອອກໂລດ. ສຳລັບກົບເຮົານຳມາແມ່ນກົບໃຫຍ່ແລ້ວເນາະ ມາສາທິດນີ້. ປ່ອຍ ກຳລັງແຈກເນາະ ແຈກເອກະສານກ່ຽວກັບການລ້ຽງກົບໃນການຮັກສາ ແລະ ຊິອະທິບາຍເລື່ອງທິດສະດີ ພາກທິດສະດີໃຫ້ແກ່ນັກສຳມະນາກອນເນາະ ຜູ້ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ເນາະ. ກຳລັງຢາຍຢູ່ ຕິດຕາມຕົວຈິງເລີຍໃນການລ້ຽງກົບ. ເນາະ ຢູ່ນີ້ແລ້ວບົດຮຽນ ແຕ່ເຮົາເຮັດຕົວ ເຮົາເບິ່ງຕົວຈິງນີ້ດີກວ່າເນາະ. ເຊື່ອນີ້ຕົວຈິງນີ້ໄປ ມາກັນອັນນີ້ຕາມບົດຮຽນກິນນີ້ເນີຍ. ເບິ່ງຕົວນີ້ ມາຍ້ອນຄືເຮົາເປັນນີ້ທີ ເນາະ ທີ່ເຮັດອັນນະ. ສຳລັບການອະທິບາຍບົດຮຽນທິດສະດີໃນການລ້ຽງກົບ. ຕົວໃຫຍ່ນີ້ ຕົວນ້ອຍໃຫຍ່ຕົວກາງ ເດີ ແລ້ວເຈົ້າໃຊ້ນັ້ນໄປບໍ່ໄດ້ ໄປວ່າ ວ່າແຕ່ຄັນນັ້ນໃຊ້ຄັນຊາກະໄດ້ ມັນຄືກິນເອງເນາະ ບໍ່ ມັນຢູ່ແລ້ວ ບໍ່ ມັນຫຼິ້ນແລ້ວນັ້ນນະ. ດາວເອີຍ ເຮັດໄປເລີຍ ເຮັດຕົວຈິງເລີຍເນາະ ເບິ່ງຕົວຈິງເລີຍ. ຢ່າລືມເອົາດອກໄຟໃສ່ເນາະ ມາໃສ່ໃຫ້ມັນກາງຄືນ ແລ້ວກະເພື່ອໃຫ້ແມງໝອກແມງໄມ້ຕົກມາ ໃຫ້ກົບໄດ້ກິນ. ຖືວ່າສຳເລັດພາລະກິດເນາະ ໃນການຝຶກອົບຮົມ. ສະນັ້ນຂໍສຽງເດີ ໜຶ່ງ ສອງ ສາມ ເຢ້.